ຊົ່ວໂມງທຸກຄົນເອີຍ ຖ້າຍົນດີເລ ກໍເລີຍຕັດສິນໃຈເອົາຍົນສ່ວນໂຕມາຊະ ກໍເລີຍໃຫ້ຍົນສ່ວນໂຕມາຮັບເອົາ ເພາະຍົນດີເລດົນຫຼາຍ. ເສຍສົມພະນາມາຮັບເນາະ ຄືຄ່ອຍແທ້ວະ ໄປຫາໂຮງແຮມທີ່ໄຮໂຊ ໄຮໂຊ ຈັກຄືນ 150,000 ນີ້ນະ ມີບໍ່? ກູກໍບໍ່ເຄີຍໄປ ດຽວນີ້ບໍ່ມີດອກ 150,000 ນີ້ ເອົາ ຖືກສຸດ 250,000 300,000 ເອົາ 350,000 ຊະຊ່ວງນີ້. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງທຸກຄົນເນາະ. ຕອນນີ້ເຮົາຢູ່ສະໜາມບິນເນາະທຸກຄົນເນາະ ສະໜາມບິນປາກເຊ ກຳລັງຊິເດີນທາງໄປນະຄອນຫຼວງວຽງຈັນ ແລ້ວກະຕໍ່ຍົນໄປບໍ່ແກ້ວ ຕໍ່ຍົນໄປສາມຫຼ່ຽມທອງຄຳເລີຍເນາະ. ແຕ່ວ່າມື້ອື່ນພຸ້ນແຫຼະຕໍ່ຍົນ ແຕ່ວ່າມື້ນີ້ເຮົາຊິ ຄືນນີ້ເຮົາຊິນອນຢູ່ວຽງກ່ອນ. ແຕ່ຕອນນີ້ເຮົາກຳລັງຊິບິນໄປວຽງທຸກຄົນ. ຕອນນີ້ເປັນເວລາກະ 2 ໂມງເຄິ່ງເນາະ ຕອນນີ້ກໍມືດຄຶ້ມຢູ່. ເອື້ອຍມາສົ່ງ ເດີນທາງໄປສາມຄົນ ເອົານິຕາໄປປະໄວ້ກັບພໍ່ເຖົ້າແມ່ເຖົ້າມື້ວານນີ້. ມີຂ້ອຍ ດອດລີ້ ແລ້ວກໍມີ ຈະໄປຕາຍ ຜູ້ບ່າວ ໄປຂີ່ຍົນ ໄປຂີ່ຍົນ. ດີໃຈ ນອນຈົນບໍ່ຫຼັບເບິດຄືນ ຕື່ນແຕ່ 5 ໂມງເຊົ້າ ເພາະວ່າຊິໄປໃສ? ໄປ ຂີ່ຍົນໄປໃສ? ໄປໃສ? ຂີ່ຍົນໄປສະໜາມບິນ ໄປສະໜາມບິນ ຂີ່ຍົນໄປສະໜາມບິນ. ຕອນນີ້ກຳລັງຖ້າເປົາສັງສັນເນາະທຸກຄົນເນາະ ໄປງານຄອນເສີດ ໄປງານຄອນເສີດຢູ່ສາມຫຼ່ຽມທອງຄຳ. ຊິວ່າງານຄອນເສີດກໍວ່າຈັກຈັ່ງໃດ ໄປກິນເບຍຊື່ໆ ເຂົາຈ້າງໄປກິນເບຍຊື່ໆ ຕ່າງໄປທ່ຽວເລີຍຊະ. ແມ່ ແມ່ເອົາລົງໃຫ້ ຕອນນີ້ກໍຄຶ້ມຟ້າຄຶ້ມຝົນຢູ່. ຍົນອອກປະມານ 3 ໂມງ 45 ແຕ່ວ່າຈັກໜ້ອຍເນາະ ເຮົາຖ້າເປົາມາກ່ອນ ຈັ່ງຊິໄປແຈ້ງປີ້ພ້ອມກັນ. ບໍ່ມີອັນນັ້ນເນາະ ບໍ່ມີອັນນັ້ນ. ເບະ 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 ເບະກໍໄຫ້ນຳແຫຼະ. ບາຍບາຍພໍ່ແດ່ ເບະ ບາຍບາຍເບະ. ມັນຮູ້ ບັກເບະມັນຮູ້ ເພາະວ່າເຮົາກຽມເຄື່ອງໄວ້ແຕ່ມື້ຄືນ ເຫັນພາບເຄື່ອງມັນກໍນັ່ງຂອງໝອກ ເບະ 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 ນັ່ງຂອງໝອກຢູ່ນະ. ເມືອ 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 ເບະ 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 ເມືອ ມາ ມາ 3-4 ມື້ກໍມາແລ້ວ. ບອກລາບັກເບະນີ້. ໂອ້ຍ ດາເອີຍ ໄປ ໂອ້ຍ ຕາມັນເສົ້າໆ ແຕ່ອີ່ຕົນ ມັນໄປນຳເດີ ໄປໃສກໍເດີ. ເບະ ສ່ຳລູກ ເກັບເຄື່ອງເກັບຂອງອີ່ ນັ່ງເສົ້ານັ່ງໄຫ້ ຂຶ້ນຢາກນອນນຳ. ຕື່ນແຕ່ເຊົ້າ ຍ່າງໄປໃສກໍຍ່າງນຳຢູ່ ສ່ຳລູກຜູ້ໜຶ່ງນະ. ໄປກຸງເທບພຸ້ນແຫຼະ ຈັ່ງຊິເອົາໄປນຳທຸກຄົນເອີຍ. ເອົາຂຶ້ນຍົນ ເອົາຂຶ້ນບໍ່ໄດ້ ພຸ້ນແຫຼະ ມັນໄປກຸງເທບເດືອນ 8 ພຸ້ນແຫຼະ ຊິເອົາບັກເບະໄປທ່ຽວທະເລນຳ. ຕອນນີ້ກໍບໍ່ທັນກິນຫຍັງຊ້ຳເດ. ຕື່ນມາກໍມາເລີຍ ບໍ່ທັນກິນເຂົ້າກິນນ້ຳຊ້ຳ. ດຽວໄປກິນຢູ່ວຽງຊະ ເພາະວ່າຊົ່ວໂມງເຄິ່ງກໍຮອດແລ້ວ. ຄັນຍົນໃຫຍ່ແດ່ກໍຊົ່ວໂມງດຽວ ຄັນຍົນນ້ອຍກໍຊົ່ວໂມງເຄິ່ງ. ຕອນນີ້ກໍນັ່ງຖ້າຢູ່ນອກກ່ອນເນາະ ຈັກໜ້ອຍຈະເຂົ້າໄປແຈ້ງປີ້ ຖ້າບ່າວເປົາມາກ່ອນ. ວັນດາກໍຂີ່ຍົນເທື່ອທີເທົ່າໃດແລ້ວວະ? ເທື່ອທີສາມແລ້ວນີ້ເນາະ ເທື່ອທີສາມແລ້ວຂີ່ຍົນນີ້. ຊິຂີ່ຍົນຫຼາຍຕໍ່ແລ້ວບັດນີ້ ແປດເທື່ອແລ້ວຈະຊິຂີ່ຍົນບັດນີ້ ສາມເທື່ອແລ້ວກໍ ຂີ່ໄປກໍເທື່ອໜຶ່ງ ຂີ່ໄປບໍ່ແກ້ວກໍເທື່ອໜຶ່ງ ສາມ ສີ່ ຫ້າ ໂອ້ ຫຼາຍເທື່ອເວີຍ. ໄປ ດຽວຈັກໜ້ອຍເຮົາເຂົ້າໄປແຈ້ງປີ້ນະທຸກຄົນ. ຕອນນີ້ຂຶ້ນມາກິນເຂົ້າຢູ່ເທິງເນາະທຸກຄົນເນາະ. ເປັນຄັ້ງແລກທີ່ຂ້ອຍຂຶ້ນມາກິນເຂົ້າຢູ່ສະໜາມບິນປາກເຊ. ປົກກະຕິກໍບໍ່ຄ່ອຍກິນເຂົ້າ ແຕ່ວ່າຢູ່ວຽງເຄີຍຢູ່. ແຕ່ວ່ານີ້ເປັນຄັ້ງແລກນະທີ່ຂຶ້ນມາກິນເຂົ້າ ເນື່ອງຈາກວ່າຍົນດີເລ ດີເລກໍບໍ່ໄດ້ດີເລໜ້ອຍເດ້ ດີເລຊົ່ວໂມງໜຶ່ງ. ດີແຕ່ຂ້ອຍຄິດທັນ ທຳອິດວ່າຊິຈອງຍົນໄປອັນນັ້ນຕໍ່ເລີຍ ມັນມີຖ້ຽວໜຶ່ງ. ຄັນຂ້ອຍຕັດສິນໃຈຈອງຍົນໄປຕໍ່ນີ້ໄດ້ຖິ້ມປີ້ຊື່ໆ ເຂົາຕ້ອງໄດ້ແຈ້ງປີ້ໃຫ້ໃໝ່ອີກເບິດທຸກຢ່າງ. ຄັນຂ້ອຍຕັດສິນໃຈຈອງຍົນໄປສາມຫຼ່ຽມທອງຄຳຕໍ່ ຄະແນນວ່າເລືອກພັກຢູ່ວຽງກ່ອນຄືນໜຶ່ງ. ຕອນນີ້ເຮົາກໍມາກິນເຂົ້ານຳເລີຍເນາະ ກຳລັງສັ່ງເຂົ້າປຽກ. ອັນນີ້ຄືສູນອາຫານເນາະ ຂອງການບິນລາວຢູ່ປາກເຊ. ໜ້າກໍຕື່ນເຕັ້ນຂະໜາດ ຫາຈ້ອງເບິ່ງຍົນຢູ່. ຍຸນຊິມາແລ້ວບໍ່ຈັກໜ້ອຍ? ຈັກໜ້ອຍຍຸນມາ. ກ້ອງງາມ. ໃສ? ອີຫຍັງ? ຈະມາເບິ່ງ. ໃສ? ມາເບິ່ງຫຍັງ? ມັນນີ້ຕິ. ໂອ້ ກ້ອງວົງຈອນປິດເດ້. ຍຸນບໍ່ທັນມາ ຍຸນບໍ່ທັນມາ ຝົນກໍມືດຄຶ້ມຢູ່. ດີເລໜ້ອຍກໍບໍ່ວ່າ ດີເລຊົ່ວໂມງໜຶ່ງ. ແມ່ນ. ດີແຕ່ບໍ່ຈ້ວງຍົນໄປສາມຫຼ່ຽມຕໍ່ເລີຍນະ. ອັນນັ້ນກໍຊິດີເລນຳ ບໍ່ຊັ້ນເຂົາກໍເລ. ບໍ່ແຫຼະ ເຂົາອອກປີກ ເນື່ອງຈາກວ່າຝົນຕົກແຮງຢູ່ວຽງ ເພາະວ່າເອື້ອຍເປົານະເຮັດວຽກຢູ່ສະໜາມບິນ ເລີຍໂທໄປຖາມ ຍົນຢູ່ວຽງບໍ່ທັນອອກຊ້ຳ 7-8 ໂມງຈັກຊິອອກຫຼືບໍ່ວ່າຊັ້ນ. ເລີ່ມກິນເຂົ້າຖ້າ ກິນເຂົ້າປຽກຖ້ວຍໜຶ່ງ 70 ພັນ ຄັນຢູ່ນອກນີ້ກະ 20 ພັນ 30 ພັນ ແພງສຸດ. ອັນນີ້ຖ້ວຍໜຶ່ງ 70 ແຕ່ວ່າມັນຢູ່ໃນສະໜາມບິນເດ້ ມັນກໍຕ້ອງແພງເປັນທຳມະດາ. ແບບນີ້ ເຄີຍດີເລ. ຕອນນີ້ກໍຜ່ານມາດົນເຕີບເນາະທຸກຄົນເນາະ ເປັນຊົ່ວໂມງ ຊົ່ວໂມງປາຍແຫຼະ ຍັງບໍ່ໄດ້ໄປໃສ. ຢາກຂີ່ຍົນ. ຫັ້ນ ວັນດ້າກໍຈະຊິໄຫ້ຊິຮ້ອງ ຢາກຂີ່ຍົນເດ້ ຢາກຂີ່ຍົນເດ້ຢູ່. ຍົນມັນແວ່ອັນນັ້ນ ຍົນແວ່ຊື້ປີ້ງໄກ່ຮ້ານເຈ້ຂາວ ດຽວເຂົາຮອດ. ຢາກຂີ່ຍົນ. ຢາກຂີ່ຍົນຢູ່ແລ້ວ ຍົນບໍ່ທັນມາຊ້ຳ. ຄົນຂັບເຂົາອັນນັ້ນ ລືມຫົວສາກ ເຂົາກັບມາເອົາ ເຂົາຂັບມາຊິຮອດແລ້ວ ພໍດີເຂົາລືມຫົວສາກໂທລະສັບ ບາດນີ້ເຂົາເລີຍກັບໄປເອົາ. ໂອ້ ນອນໄດ້ສາມຕື່ນເລີຍທຸກຄົນເອີຍ ຄັນນອນນີ້ກໍໄດ້. ເຂົາໄປຖ່າຍໃນບໍ່ປະ? ຢາກຖ່າຍຢູ່ໃນນະ. ໄປໆ ເຂົ້າໄປຖ່າຍຢູ່ໃນໄປ. ຈົນວັນດ້າເນາະ ຢາກຂີ່ຍົນ ເຂົາຖ້າຝົນເຊົາກ່ອນນີ້ ຝົນກໍເລີ່ມເຊົາແລ້ວທຸກຄົນ. ຄົນຢາກຂີ່ຍົນກໍຈົນເມື່ອຍແມ່ນບໍ່? ນັດຄົນມາຮັບນະ ເຂົາກໍຈົນເມືອນອນສາມຕື່ນແລ້ວ. ນີ້ແຫຼະເນາະທຸກຄົນເນາະ ມັນບໍ່ແມ່ນຍົນໃຫຍ່ຢູ່ລາວ ຍົນນ້ອຍ ເວລາຝົນຕົກມັນກໍບິນບໍ່ໄດ້ ເພື່ອຄວາມປອດໄພ. ໄປ ວາງຖ້າໃນບໍ່? ຢາກຖ່າຍຢູ່ໃນ. ໄປ ໄປຖ້າໃນໄປ. ປາ ຖ້າເວລານີ້ມານານ ວັນດ້າກໍຈົນຊິຫຼັບ. ຖ້າຕັ້ງແຕ່ແດດອອກຈົນແດດ ພໍດີ 3 ຊົ່ວໂມງທຸກຄົນເອີຍ ຖ້າຍົນດີເລ ກໍເລີຍຕັດສິນໃຈເອົາຍົນສ່ວນໂຕມາຊະ ກໍເລີຍໃຫ້ຍົນສ່ວນໂຕມາຮັບເອົາ ເພາະຍົນດີເລດົນຫຼາຍ ເນື່ອງຈາກວ່າສະພາບອາກາດເນາະທຸກຄົນເນາະ. ມື້ນີ້ກໍຖືວ່າໂຊກດີເນາະ ໄດ້ຂີ່ຍົນໃຫຍ່ ປົກກະຕິໄດ້ຂີ່ຍົນໃບພັດ ປະມານຊົ່ວໂມງເຄິ່ງຮອດ ແຕ່ວ່າອັນນີ້ນີ້ປະມານຊົ່ວໂມງໜຶ່ງຮອດ ເນື່ອງຈາກວ່າມີນາຍົກເພິ່ນລົງມາປະຊຸມອີ່ສັງນີ້ແຫຼະ ເຮົາກໍເລີຍໂຊກດີໄດ້ຂີ່ຍົນໃຫຍ່. ໂອ້ ວັນດ້າ ໂອ້ ມາຊິຖືໃຫ້ ມາ ມາຖືໃຫ້. ຕື່ນເຕັ້ນເປັນພິເສດ ມາຖືໃຫ້ມາ ປະ ຍ່າງຂຶ້ນກັບເປົາໆພຸ້ນ. ໂອ້ ຕື່ນເຕັ້ນເປັນພິເສດເນາະ ພຸ້ນນະ ຖືວ່າຕື່ນເຕັ້ນກວ່າໝູ່ເນາະ ວັນດ້າເນາະ. ໂອ້ ໄປ ດຽວເຈີກັນຢູ່ໃນເດີທຸກຄົນ. 11 ເດີລະ ສະບາຍດີ ຍິນດີຕ້ອນຮັບ ສະບາຍດີ ຍິນດີຕ້ອນຮັບ. ໄປລະ 10 ຂອງ 12 ເອົາໄປ ຍ່າງ ຍ່າງ ນີ້ລະ ນີ້ ນີ້ ເຂົ້າໄປກ່ອນ. ຂ້ອຍມີຈະມານັ່ງຢູ່ນີ້ເດີ. ຕອນນີ້ກໍວັນດ້າກໍຕື່ນເຕັ້ນຂະໜາດເນາະທຸກຄົນເນາະ ກຳລັງຊິເດີນທາງໄປ. ນະຄອນຫຼວງວຽງຈັນ. ນັດຄົນມາຮັບນະ ເຂົາກໍຈົນຄາວຽກ ດີເລໄປ ພໍດີ 3 ຊົ່ວໂມງເນາະ. ດີໃຈບໍ່ວັນນະ? ໂອ້ ຄົນຊິໄດ້ຂີ່ຍົນເນາະ. ກະລຸນາແຈ້ງຕໍ່ພະນັກງານຢູ່ຫ້ອງໂດຍສານຂອງພວກເຮົາໄດ້ຕະຫຼອດເວລາຂອງການບິນນີ້ ຂໍຂອບໃຈ. ເປົາເຈົ້າຕິ. Ladies and gentlemen, this is an in-flight security announcement. Please properly stow your personal items under the seat or in the pocket in front of you. Should you see any suspicious items or activities, ແລ້ວເຈີກັນຢູ່ນະຄອນຫຼວງວຽງຈັນທຸກຄົນ. Anytime during this flight. Thank you. ສະບາຍດີບັນດາທ່ານຜູ້ໂດຍສານທີ່ເຄົາລົບ ຍິນດີ To Wat Sai International Airport, Vientiane Capital. ຖ້າຂຶ້ນຍົນຈົນຫຼັບ ວັນນະ ພໍດີ 3-4 ຊົ່ວໂມງ ບໍ່ໄດ້ນອນເວັນນະ ຢາກນອນຢູ່ແຕ່ບໍ່ຍອມນອນນະ ຈົນຫຼັບໄດ້ດົນ. Children, please about ticketing, please subscribe for your future flight. Please feel free to contact our airline ticket office and purchase at your convenience. ຕອນນີ້ກໍອາກາດແປປວນນະ ຍົນກໍສັ່ນໄຫວຕຶມຕຳຕຶມຕຳຢູ່ ແລ້ວຝົນຕົກຢູ່ເນາະ ຟ້າເດືອນໆ. ຂຶ້ນລົງຊິຕື່ນເນາະ. ຕອນນີ້ເຮົາກໍຮອດນະຄອນຫຼວງວຽງຈັນເປັນທີ່ຮຽບຮ້ອຍເນາະທຸກຄົນເນາະ. ປ້າ ພາຍຸເຂົ້າ ຍົນຕຶບຕັບຕຶບຕັບ ໄຄແນ່ເນາະ ຖືກຍົນໃຫຍ່ ຄັນຖືກຍົນນ້ອຍນີ້ເວີຍ ເປັນຕາຢ້ານ. ໃຫ້ໂສພະນາມາຮັບເນາະທຸກຄົນເນາະ ເພາະວ່າເຮືອນໂສພະນານະມັນໃກ້ກັນ ມັນໃກ້ກັບສະໜາມບິນນະ ເຮືອນເມຍເພິ່ນນະ ກໍເລີຍໃຫ້ໂສພະນາມາຮັບ. ວັນນາກໍພ້ອມຟື້ນພ້ອມຕື່ນ ຫຼັບນະ. ມ່ວນບໍ່? ຄັກເລີຍວະ. ຫາພັກໂຮງແຮມໄຮໂຊ ໄຮໂຊຈັກຄືນ 150,000 ນີ້ນະ. 150,000 ເລີຍ. ໂອ້ ນີ້ບໍ່? ເອົາສ່ຳໂຮງແຮມໄຮໂຊຈັກຄືນ 150,000 ນະ. 150,000 ບໍ່ມີລະຕິ? ມີນະ. ຫາໂຮງແຮມໄຮໂຊຈັກຄືນໜຶ່ງ 150,000. ຢືນຖ້າຢູ່ນີ້ເດ້ ມາແລ້ວເມຍກູ. ເອົ້າ ບໍ່ແມ່ນ ດຽວຊິຖາມໃຫ້. ຖ້າໂສພະນາມາຮັບເນາະ ແຊັດໃສ່ໂສພະນາແລ້ວມາຮັບ. ໂອ້ ຂີ່ຍົນຍາມຝົນແລ້ວຂ້ອຍກໍສຽວໆໄປນີ້ແຫຼະທຸກຄົນເອີຍ. ເປັນໄປໄດ້ຂ້ອຍກໍບໍ່ຢາກເດີນທາງດອກ ຄັນບໍ່ມີງອກມີງານ. ຍົນດີເລເກືອບ 4 ຊົ່ວໂມງ ເນື່ອງຈາກວ່າພາຍຸມັນເຂົ້າແຮງ. ຕອນມານີ້ກໍມີຝົນຕົກຢູ່ ແຕ່ວ່າເຂົາກໍມາເລີຍນະ. ດຽວໂສພະນາມາຮັບ ດຽວຊິຖ່າຍໃຫ້ທຸກຄົນເບິ່ງເດີ. ຕອນນີ້ກະບ່າວສວຍມາຮັບເນາະທຸກຄົນເນາະ. ດຽວຂີ່ລົດໄຟຟ້າ ຂຶ້ນກ່ອນ. ໄປໆ ຂຶ້ນໄດ້ ຂຶ້ນກັບລຸງໂສຫັ້ນ ມາ ໄດ້ລຸງໂສເນາະ ເພິ່ນຢູ່ໃກ້ໆ ມາຮັບ. ໂອ້ ສ່ຳດີນີ້ ຕິດລົດເລີຍ. ຮະ? ສ່ຳດີເດ້. ມັນບໍ່ໄດ້ກິນເລີຍຕິ? ໄປໆໆ ຊິໄຂໃຫ້ມາ. ເອົາພີ້. ໂອ້ ບໍ່ເປົ່ານີ້ດຸໝັ່ນແທ້ເດ້. ຖືກ້ອງໄປນີ້ໄດ້ໃຊ້ຢູ່ບໍ່ເດ້? ໄປໃສກໍຫອບກ້ອງນະ ແຕ່ບໍ່ໄດ້ໃຊ້ພໍເທື່ອ. ເວລາຖືໄປແບບຊິເທື່ອໃດນີ້ແມ່ງບໍ່ໄດ້ໃຊ້ຈັກເທື່ອ ກໍຖືໄປແຕ່ອັນດຽວ ເສືອກໄດ້ໃຊ້. ວ່າຖາມຫາດີແທ້ເດ້ ອ້າວ ບໍ່ໄດ້ເອົາມາຊ້ຳເນາະ ວ່າຊັ້ນ. ຄືບໍ່ຖືມາ ພັດວ່າອີກແລ້ວ. ມາ ເອົາປ້ານັ່ງໜ້າຊະ. ລຸງຕາບໍ່ໄດ້ມາ. ຕາບິນປາກຊ່ອງ. ເສຍໂສພະນາມາຮັບເນາະ ຄືຄ່ອຍແທ້ວະ. ໄປຫາໂຮງແຮມທີ່ໄຮໂຊ ໄຮໂຊ ຈັກຄືນ 150,000 ນີ້ນະ ມີບໍ່? ບໍ່ເຄີຍໄປ ດຽວນີ້ບໍ່ມີດອກ 150,000 ນີ້. ເອົາ ຖືກສຸດ 250,000 300,000. ເອົາ 350,000 ຊະ ຊ່ວງນີ້ບ້ານບໍ່ເຂົ້າ. ຮ້ອນແທ້ວ່າຢູ່ນີ້ຫວາ? ຮ້ອນເນາະ. ລົງມາຄືວ່າຮ້ອນ. ປາກເຊຕົກແທ້ຕົກວ່າ ນ້ຳຈະຊິຖ້ວມເບິດລະ. ນີ້ກະທຸ ເອີຍ ນີ້ກະກຳລັງເຊົາອົງໜຶ່ງນີ້ຝົນ. ຍົນດີເລ 3-4 ຊົ່ວໂມງ. ຕອນນີ້ກໍມາຮອດໂຮງແຮມເນາະທຸກຄົນເນາະ. ໂສພະນາກໍຊິພາໄປກິນເຂົ້າ ແຕ່ວ່າຊິບໍ່ໄດ້ຖືກ້ອງໄປດອກ ເພາະວ່າມັນຍາກ. ຕອນນີ້ກໍມາພັກໂຮງແຮມແລ້ວເນາະ ມື້ອື່ນເດີນທາງຕໍ່. ຊິອອກໄປກິນເຂົ້າກ່ອນບັດນີ້ທຸກຄົນ. ໄປ ດຽວບັດມາຊິບອກອີກເທື່ອໜຶ່ງເດີທຸກຄົນ. ດຽວອອກໄປກິນເຂົ້າກ່ອນ. ຕອນນີ້ກະວ່າຊິໄປກິນເຂົ້າຢູ່ຮ້ານເນາະທຸກຄົນເນາະ ແຕ່ວ່າມາກິນເຂົ້າບ້ານ ສຸພະນາເພິ່ນເຮັດຊອຍຈຸໃຫ້ກິນ. ໃຜຢາກເບິ່ງຄລິບກໍໄປເບິ່ງຊ່ອງບ່າວແຫວເນາະ. ຕອນນີ້ກໍນັ່ງຈົນຮອດ 4 ໂມງ ເນື່ອງຈາກວ່າບໍ່ໄດ້ເຫັນກັນດົນແລ້ວເດ້. ລືມປິດຄລິບ ຖ່າຍມາແຕ່ພຸ້ນ ແຕ່ປາກເຊພຸ້ນເນາະ. ພາຍຸເຂົ້າ ໂອ້ຍ ຍົນດີເລ 4-5 ຊົ່ວໂມງທຸກຄົນເດ້. ມື້ອື່ນນັ່ງຍົນຕໍ່ເນາະ. ເຈີກັນສາມຫຼ່ຽມເດີ. ຕອນນີ້ກະກຳລັງນັ່ງຖ້າບ່າວຊູກັບບ່າວເປົາກຳລັງຫຼິ້ນ. ເອົ້າ ກິນນາທີບາບບໍ່ຫັ້ນ? ເຊຍ ເອົ້າ ລຳໜ້າ. ໂອ້ ຕອນນີ້ກະເນາະ ໝູ່ຄູ່ມີວຽກມີງານໃຫ້ກັນ. ເອົ້າ ມັນຄືບໍ່ໄດ້ນີ້ເນາະ. ວ້າວ ຜູ້ ກ້ອງເກີບບ່າວຊູ ມີແຕ່ທັອບ. ໂຕນີ້ໄດ້ມາຈາກເມກາ. ສໍຣີ ສໍຣີ ສໍຣີ. ອ້ອມ ອ້ອມ. ດຽວຊິເຊັດໃຫ້ດອກ. ໂອ້ຍ ສົມຂວາມຕົວນີ້ຊື່ໆກະ ບໍ່ ມັນຂວາມຫຼາຍບໍ່? ບໍ່ນານ ນ້ຳມັນຊິເບິດ ດຽວມັນຊິເຊັດ. ໂອ້ ບໍ່ ນີ້ຜູ້ໃດເດີ ອອກທາງນີ້ກໍຊິຍິງຜູ້ໃດ. ເບິ່ງເກີບ ໂຕນີ້ໄດ້ມາຈາກເມກາເນາະ ດີອໍ. ໂຕນີ້ປູຈານລອງໄມ. ແຕ່ກີ້ແຮງຫຼາຍກວ່ານີ້ເນາະ ຂາຍໄປນຳກໍມີ. ໂອ້ ໂຕນີ້ຄັກສຸດ. ໃຫ້ກູໄປເອົາຕິ ອີສະລິກ. ບໍ່ໄດ້ໃສ່ດອກ ຊຸມພວກອີສະລິກນີ້ນະ ມັນໃຫຍ່ໂພດແມ່ນບໍ່ໂຕນີ້? ທາວິສສະກອດ. ຢູ່ເຮືອນກໍຢາຍໝູ່ຫັ້ນ ຈົນຊິເບິດແລ້ວນະ ເກີບນະ. ເຫຼືອຢູ່ປະມານ 10 ກວ່າຄູ່. ໃຜມາກໍຢາຍ ນີ້ຄືກັນ ບໍ່ໂຊກໍຢາຍເບິດພຸ້ນ ເຕັມຢູ່ນີ້. ໄປໂດດເອົາໄປຍັງວະ ເຕັມຢູ່. ເອົາ ບາຍບາຍເດີທຸກຄົນ ເຈີກັນມື້ອື່ນ.